ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ຂອງຫາຍາກມາອີກແລ້ວ. ດົນໆໄປເລາະກໍຈຶ່ງພົບຈຶ່ງເຫັນເທື່ອໜຶ່ງ, ຄັນບໍ່ອອກໄປເຂດນອກເຂດນາກໍບໍ່ໄດ້ກິນງ່າຍໆໄດ໋ນີ້. ໄປເລາະຕະຫຼາດຕັ້ງແຕ່ເຊົ້າເນາະ, ຕອນໄປຝົນກໍຕົກແຮງແທ້ແຮງວ່າ ກໍເລີຍບໍ່ໄດ້ອີ່ຫຍັງຊ້ຳ. ມື້ນັ້ນນະ ໄດ້ແຕ່ເຫັດນີ້ແຫຼະມາ. ເປັນເຫັດທຳມະຊາດເນາະ ທີ່ເພິ່ນເກັບມາແຕ່ປ່າ ແຕ່ໄຮ່ ແຕ່ຮົ້ວ ແຕ່ສວນ. ກໍໄດ້ມາຢູ່ຫຼາຍເຕີບເນາະ ປະມານ 2 ໂລນີ້ແຫຼະ. ເພາະວ່າຝົນຕົກເນາະ ແມ່ຄ້າເພິ່ນກໍຢາກເມືອ ເພິ່ນກໍເລີຍຂາຍເລ່ໃຫ້. ສ່ວນແມ່ແກ້ວຫັ້ນກໍດົນໆຈຶ່ງໄດ້ພົບໄດ້ເຈີເທື່ອໜຶ່ງ ກໍເລີຍເໝົາເອົາມາໝົດເລີຍຊະ. ມີເຫັດກະຕັ້ນ ແລ້ວກໍເຫັດຂາວປົນກັນ ແຕ່ວ່າຖືກນ້ຳຝົນເນາະ ແລ້ວກໍຈະອອກຊຸ່ມໆບານໆແບບນີ້ຫັ້ນແຫຼະໜ້ອຍໜຶ່ງ. ເບິ່ງແມ່ເຫັດກະຕັ້ນທຳມະຊາດນະ ມີແຕ່ດອກໃຫຍ່ໆເລີຍ, ດອກໃດກໍໃຫຍ່ກວ່າຝ່າມື ນຸ້ມໆນວນໆອີກໄດ໋ນີ້ນະ. ຕາແຊບເອົາແທ້ເອົາວ່າ. ຫຼັງຈາກທີ່ໄດ້ມາເນາະ ພໍແຕ່ກັບມາຮອດເຮືອນ ແມ່ແກ້ວກໍນຳມາສ້ອມ ມາໃຈ້ເອົາອັນແກ່ ແລ້ວກໍເອົາຂີ້ຫຍຸກຂີ້ເຫຍື້ອອອກ ເພາະວ່າເຫັດມັນປຽກນ້ຳຝົນເນາະ ເກັບໄວ້ດົນກໍຢ້ານມັນເນົ່າມັນບູດຫັ້ນນະ. ກໍເລີຍຊິຂ້ຽວເອົາມາເຮັດກິນຕອນທີ່ມັນຍັງໃໝ່ໆສົດໆຢູ່ນີ້ເລີຍຊະ. ມັນຈຶ່ງມີຄວາມແຊບດີ, ຖ້າເກັບໄວ້ຫຼາຍມື້ມັນອາດຈະເສຍລົດຊາດໄດ້. ສຳລັບເຫັດທີ່ໄດ້ມາມື້ນີ້ເນາະ ກໍໄດ້ມາອ້າວຫຼາຍ, ແມ່ແກ້ວກໍຈະແບ່ງສ່ວນໜຶ່ງເພື່ອຈະມາເຮັດໝົກ, ອີກສ່ວນໜຶ່ງກໍຈະນຳໄປຕາກແຫ້ງໄວ້ເພື່ອເກັບໄວ້ກິນຍາວນານ. ຫຼັງຈາກທີ່ສ້ອມແລ້ວເນາະ ກໍຈະນຳມາລ້າງນ້ຳຈັກສອງສາມຮອບ ຈົນວ່າມັນສະອາດດີໆພຸ້ນແຫຼະ. ລ້າງແລ້ວກໍລູບເບິ່ງກົ້ນຊາມເນາະ ຈົນວ່າມັນບໍ່ມີຂີ້ຫຍຸກຂີ້ເຫຍື້ອ ບໍ່ມີຂີ້ຫີນຂີ້ຊາຍພຸ້ນແຫຼະ ຈຶ່ງເອົາມາເຮັດ. ເພາະວ່າຖ້າເຮົາລ້າງບໍ່ດີ ອາດຈະເກີດຄວາມຫັດໄດ້ຫັ້ນນາ. ຫຼັງຈາກນັ້ນເຮົາກໍຈະມາກຽມຕຳເຄື່ອງຫອມທີ່ຈະໃສ່ໝົກ. ເຄື່ອງຫອມກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວສີໄຄ. ກ່ອນຕຳກໍໂຮຍເກືອລົງໄປນຳໜ້ອຍໜຶ່ງ ເພື່ອກັນເຄື່ອງທຸກຢ່າງບໍ່ໃຫ້ມັນກະເດັນອອກຄົກຫັ້ນນາ. ຕຳໄປຈົນກະວ່າເຄື່ອງຫອມມັນແຫຼກດີແລ້ວ ກໍຕາມດ້ວຍການໃສ່ເຫັດລົງໄປ. ຕຳໄປອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ເຂົ້າໜຽວທີ່ໜຶ້ງສຸກແລ້ວລົງໄປ ແລ້ວກໍຕາມດ້ວຍໝູສາມຊັ້ນ ກໍຕາມດ້ວຍການໃສ່ໄຂ່ລົງໄປ. ໃນການເຮັດໝົກເຫັດມື້ນີ້ ແມ່ແກ້ວກໍຈະໃສ່ໄຂ່ລົງໄປຢູ່ສອງໜ່ວຍດ້ວຍກັນ. ຕາມດ້ວຍການປຸງລົດດ້ວຍເກືອ, ແປ້ງນົວ ແລ້ວກໍຊິດສະອິ້ວລົງໄປນຳ ເພື່ອເພີ່ມຄວາມຫອມ. ອັນທີ່ຈິງສະອິ້ວໃຜບໍ່ມັກບໍ່ໃສ່ກໍໄດ້ເນາະ, ອາດຈະໃສ່ເປັນປາແດກແທນກໍໄດ້. ແຕ່ສຳລັບແມ່ແກ້ວເນາະ, ແມ່ແກ້ວມັກກິ່ນຂອງສະອິ້ວຫຼາຍກ່ອນ ກໍເລີຍໃສ່ເປັນສະອິ້ວແທນປາແດກເອົາ. ຫຼັງຈາກທີ່ໃສ່ເຄື່ອງລົງໄປໝົດແລ້ວ ກໍຄິດວ່າຄົກມັນນ້ອຍເກີນໄປເນາະ, ຄົນຍາກ, ແມ່ແກ້ວກໍເລີຍປ່ຽນມາເທໃສ່ຊາມເອົາ ແລ້ວກໍຕາມດ້ວຍການໂຮຍໃບຜັກອີ່ຕູ່ລົງໄປ, ຄົນໂຄເລໂຄເລ ຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຕາມດ້ວຍໝາກເຜັດລູກໂດດ ໂຮຍລົງໄປອີກຈັກໜ້ອຍ ເພື່ອສຳລັບຄົນທີ່ມັກກິນເຜັດ. ຫຼັງຈາກນັ້ນກໍມາຕຽມຫໍ່ໄດ້ເລີຍບາດນີ້. ໃນການເຮັດໝົກເຫັດມື້ນີ້ເນາະ ແມ່ແກ້ວກໍຈະປີ້ງໄຟເອົາ, ກໍຈະໃຊ້ຕອງຊ້ອນກັນຢູ່ຫຼາຍຊັ້ນເຕີບ ປະມານສີ່ຫ້າຊັ້ນພຸ້ນແຫຼະ ເພື່ອກັນບໍ່ໃຫ້ໝົກມັນໄໝ້ກ່ອນສຸກເນາະ. ຖ້າເຮົາໃຊ້ໃບຕອງບາງເກີນໄປ ອາດຈະໄໝ້ກ່ອນສຸກໄດ້. ເພາະສະນັ້ນ ການທີ່ເຮັດໝົກໜຶ້ງກັບໝົກທີ່ປີ້ງໄຟເນາະ ກໍຈະມີຄວາມແຕກຕ່າງກັນ. ຖ້າເຮົາເຮັດໝົກແບບໜຶ້ງເອົາເນາະ ໃຊ້ຕອງສອງຊັ້ນກໍໄດ້, ແຕ່ຖ້າຈະເຮັດແບບປີ້ງເນາະ ກໍຕ້ອງໄດ້ໃຊ້ຕອງຫຼາຍຊັ້ນຢູ່ພໍສົມຄວນ. ແຕ່ສຳລັບແບບໜຶ້ງກັບແບບປີ້ງເນາະ ຖ້າຖາມວ່າແບບໃດແຊບ ມັນກໍແຊບກັນໄປຄົນລະຢ່າງເນາະ. ແຕ່ສຳລັບແມ່ແກ້ວ ແມ່ແກ້ວຈະມັກແບບປີ້ງເອົາຫຼາຍກວ່າ ເພາະຄິດວ່າຖ້າເຮົາປີ້ງເອົາ ມັນຈະມີຄວາມຫອມຫຼາຍກວ່າເຮົາໜຶ້ງເອົາຫັ້ນນາ. ອັນນີ້ກໍຂຶ້ນກັບຄວາມມັກ ຫຼືວ່າຄວາມສະດວກຂອງແຕ່ລະຄົນເນາະ. ຫຼັງຈາກທີ່ຫໍ່ແລ້ວເນາະ ກໍໄດ້ຢູ່ສີ່ໝົກພໍດີ, ມີແຕ່ໝົກໃຫຍ່ໆເລີຍ. ສາກຽມເອົາລົງໃສ່ໄຟໄປປີ້ງໄດ້ເລີຍບາດນີ້. ກໍຈະເຮັດໄຟອ່ອນຫາໄຟກາງ, ເຮັດໃຈເຢັນໆ ຄ່ອຍໆຂາງໄປ ຄ່ອຍໆປີ້ງໄປ. ໃນການທີ່ເຮັດໝົກປີ້ງໄຟເອົາເນາະ ກໍຕ້ອງໄດ້ໃຊ້ເວລາຍາວນານແດ່ໜ້ອຍໜຶ່ງ ເພາະວ່າຕ້ອງໄດ້ເຮັດໄຟອ່ອນໆ ຄ່ອຍໆຂາງໄປເນາະ. ຖ້າເຮັດໄຟແຮງຫຼາຍ ມັນອາດຈະເຮັດໃຫ້ໝົກຂອງເຮົາໄໝ້ກ່ອນສຸກໄດ້. ຄ່ອຍໆຂາງໄປເນາະ, ຖ້າດ້ານໜຶ່ງແຫ້ມ ແລ້ວກໍພິກດ້ານໜຶ່ງລົງ, ກັບດ້ານໄປກັບດ້ານມາ ຈົນວ່າໃຫ້ມັນແຫ້ມສຸກທົ່ວເຖິງກັນໝົດທຸກດ້ານພຸ້ນແຫຼະເນາະ. ໃຊ້ເວລາປີ້ງໄປໄດ້ໄລຍະໜຶ່ງ, ຕອນນີ້ແມ່ແກ້ວກໍກະວ່າໝົກຂອງເຮົາໜ້າຈະສຸກໄດ້ທີ່ແລ້ວ. ໄປໄຂເບິ່ງດ້ານໃນນຳກັນວ່າເວລາສຸກມາແລ້ວ ສີສັນໜ້າຕາຊິເປັນຈັ່ງໃດ. ວ້າວ ວ່າແຕ່ເປີດໝົກອອກມາ ອອກອາຍທວນໆ, ຕອນນີ້ກໍສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ, ສົ່ງກິ່ນຫອມຫ້ວຍໆຊະ. ປານນີ້ຫອມໄປສາມບ້ານແປດບ້ານແລ້ວຕິເບາະ ໝົກເຫັດຂອງແມ່ແກ້ວນະ. ເປັນຈັ່ງໃດທຸກຄົນ ສຳລັບເມນູໝົກເຫັດຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບໝົກເຫັດແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສ່ວນແມ່ແກ້ວຕອນນີ້ກໍອົດໃຈບໍ່ໄຫວແລ້ວ. ແລ້ວເນາະ ຂໍເອົາເຂົ້າໜຽວມາຕຸ້ຍຈັກຄຳສອງຄຳກ່ອນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.